ອ້ຍ ເຮັດຢູ່ບໍ່ມື້ນີ້? ໄດ້ເຮັດຢູ່ບໍ່ມື້ນີ້? ໄດ້ເຮັດຢູ່ ໄດ້ເຮັດຢູ່ເນາະ. ໂອ້ ເອົາໆ ສະບາຍດີ ສະບາຍດີ. ຕ້ອງໄດ້ນັ່ງແຍງຊີ້ໄດ໋ນີ້ເນາະ. ໂດຍ. ອໍ ໂຕ ມັນຮ້ອນ. ເຮັດໄດ້ຈັກມື້ແລ້ວນ້ອງນີ້? ຕົວນີ້ບໍ່? ໂດຍ. ໄດ້ປະມານສອງມື້ແລ້ວ. ສອງມື້ແລ້ວແມ່ນບໍ່ນີ້? ໂດຍ. ໂອ້ ກໍມີບ່ອນນັ່ງແລ້ວພີ່ນ້ອງເອີຍເນາະ. ເລື່ອງແຮ່ ຢ່າງລະເຄິ່ງມື້ນັ້ນເປັນຈັ່ງໃດ? ເບິດ. ເບິດເລີຍແມ່ນບໍ່? ໂດຍ ພໍດີພໍ. ໂອ້ ອັນນີ້ເອົາມາໃໝ່ບໍ່ນີ້? ແມ່ນ. ໂອ້ໂຫ ໂຕທີ່ວ່າອ້າຍສັ່ງມາຕອນນັ້ນນະ ພໍດີ ພໍດີເລີຍລະຫວາ? ໂດຍ. ພໍດີເນາະ. ດີ ອອກມາຊີ້ເລີຍແມ່ນບໍ່? ໂດຍ. ໂອ້ ມາ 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 ຍ່າງອອກມາ. ແລະ ເປັນຈັ່ງໃດໃນເລື່ອງປູນເຮົາ? ປູນອ້າຍສັ່ງມາຕອນນະ ພໍດີເບິດເລີຍ. ເບິດຄືກັນ? ໂດຍ ພໍດີພໍເລີຍ. ອັນນີ້ມາໃໝ່? ແມ່ນ. ມາໃໝ່ນີ້ຄືຊິມາເທໃສ່ຕົວນີ້ບໍ່? ໂດຍ. ໂອ້ ໂອເຄແລ້ວຊະພີ່ນ້ອງເອີຍເນາະ. ເຂົ້າທ່າຢູ່ ເຂົ້າທ່າຢູ່. ຍັງເຂົ້າມາ ຢ່າມາຮ້ອນດອກ. ອໍ ເພິ່ນທັງເວົ້າກັບທາງແມ່ເພິ່ນ ເພິ່ນຊິເທນີ້ໃຫ້ບໍ່? ໂດຍ. ໂອ້ ເອົາ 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 ຊັ້ນພີ່ນ້ອງເອີຍ ຄັກແລ້ວຊັ້ນ. ເອົານີ້ແດ່ ມາຊ່ອຍກັນ. ໜັກເດ້ ໜັກບໍ່? ໜັກຢູ່. ໜັກໄດ໋. ເຮົາຕ້ອງມີລໍ້ບໍ່? ເອົາລໍ້ກໍໄດ້. ບອກລາວເອົາລໍ້ມາເດີ. ໄປເອົາລໍ້ມາເດີ ອັນໜຶ່ງ ຄັນໜຶ່ງ. ຄັນໜຶ່ງ ຄັນໜຶ່ງ. ມັນໜັກເດ້ນີ້ເຮີ້ຍ. ໄດ້ສີ່ຖັງພີ່ນ້ອງເອີຍເນາະ. ໃຫ້ເບິ່ງລາຄາ ລາຄາອ້າຍເວົ້ານຳທາງແມ່ເພິ່ນປະມານ 1,300 ແລ້ວມັນຂຶ້ນ 1,500 ເວີຍ. 1,400 ເນາະ 1,400 ນີ້ 1,400 1,400. ແດດຄັກແດດແນ່ພີ່ນ້ອງເດີເນາະ ຫາແດດແທ້ແດດວ່າ. ຮອດຍາມເດືອນ 4 ເດືອນ 5 ແລ້ວພີ່ນ້ອງເອີຍເນາະ. ແມງຈັກຈັ່ນກໍຮ້ອງຍົວໆແຫຼະ. ໂອ້ຍເນາະ ຮອບເຊົ້າໆແຫຼະພີ່ນ້ອງເນາະ ໄປຫາຕິດແມງຈັກຈັ່ນຍາມນີ້ກໍໄດ້ນະ. ເອົາ ກ່ອນອື່ນກໍທັກທາຍສະບາຍດີເດີ FC ທຸກໆທ່ານ ພົບພໍ້ກັບບ່າວຈິດຄືເກົ່າອີກເຊັ່ນເດີມເຊັ່ນເຄີຍ. ຫຼັງຈາກວ່າເນາະ ກັບລົງມາແຕ່ຫຼວງພະບາງ ວຽງຈັນ ເມືອງເຟືອງ ນະຄອນຫຼວງວຽງຈັນ ຂຶ້ນໄປຫາອ້າຍກັບເອື້ອຍເພິ່ນເນາະ. ຖືວ່າໄປເຫັນຫຼາຍບ່ອນຫຼາຍທີ່ພີ່ນ້ອງເອີຍເນາະ. ເຊິ່ງທາງເອື້ອຍອ້າຍເນາະ ເພິ່ນພາໄປຫຼິ້ນໄປທ່ຽວ ພາໄປເປີດຫູເປີດຕາ ໄປສຳຜັດໃນສິ່ງທີ່ເຮົາບໍ່ເຄີຍເຫັນ ບໍ່ເຄີຍພໍ້ວ່າຊັ້ນນະ. ໄດ້ພໍ້ແລ້ວ ບັດນີ້ພໍໄດ້ມີພື້ນເວົ້າແລ້ວພີ່ນ້ອງເນາະ. ມີລູກມີເຕົ້າ ມີລູກມີຫຼານກະເວົ້າສູ່ຟັງວ່າ ໂອ້ຍ ພໍ່ແມ່ເຄີຍໄປແລ້ວ ທາງນັ້ນກໍໄດ້ ວ່າຊັ້ນຫັ້ນນະພີ່ນ້ອງເອີຍ. ກະຂໍຂອບບຸນຂອບຄຸນເນາະ ທາງອ້າຍກັບເອື້ອຍເພິ່ນ. ກັບລົງມາແລ້ວອາທິດໜຶ່ງພີ່ນ້ອງເອີຍເນາະ. ກັບລົງມາກໍສູ້ວຽກສູ້ງານຄືເກົ່າເນາະ. ກະໂຊກດີເນາະ ທີ່ທາງແມ່ເນາະ ເພິ່ນຢູ່ທາງຕ່າງປະເທດ ທີ່ຊົດຊ່ວຍນ້ອງຖ້ວຍທອງມາຕະຫຼອດ ກະໄດ້ຝາກເງິນມາໃຫ້ກັບທາງບ່າວຈິດນີ້ ດຳເນີນການເລື່ອງບ້ານເພິ່ນ. ຫຼາຍມື້ທີ່ຜ່ານມາ ບ່າວຈິດກະໃຫ້ກັບທາງຮ້ານເພິ່ນມາສົ່ງປະເພດພວກແຮ່ ພວກປູນ ພວກຊາຍ ໃຫ້ນ້ອງໆເພິ່ນເຮັດຖ້າເບິ່ງນີ້ ຄືຊິສຳເລັດໄດ້ ເບິ່ງນີ້ກໍໄດ້ເນາະ. ບັດທີນີ້ຍັງປະເພດພວກສີເນາະ ຍັງປະເພດພວກສີ ສີມື້ນີ້ບ່າວຈິດຊື້ມາສີ່ຖັງ ປໍໂຕ ແພງ ຕ່າງເກົ່າຈາກອັນນ່າ ບ່າວຈິດເວົ້າກັບແມ່ເພິ່ນມື້ນັ້ນເນາະ ລາຄາເກີນ ມັນຂຶ້ນປະມານ 1,400 1,500 ແລ້ວພີ່ນ້ອງເນາະ ຕໍ່ຖັງໜຶ່ງໃນນີ້ນະ. ຖືວ່າມື້ນີ້ສີ່ຖັງເນາະ ສີ່ຖັງ ມີສີຮອງພື້ນສອງ ສີພາຍໃນໜຶ່ງ ສີພາຍນອກໜຶ່ງ ພີ່ນ້ອງເອີຍເນາະ. ລວມສີ່ຖັງກໍຕົກຢູ່ 3,520,000 ເນາະ. ເງິນທີ່ແມ່ເພິ່ນຝາກມາໂຕໃໝ່ນີ້ກະເບິດແລ້ວເນາະ. ບັດນີ້ຍັງເງິນທີ່ວ່າໂຕບ່າວຈິດວ່າຄ້າງຢູ່ໃນບ່າວຈິດວ່າ 3 ລ້ານຫັ້ນແຫຼະ ແຕ່ວ່າແມ່ລາວໃຫ້ນ້ຳຈິດນ້ຳໃຈ ຄ່ານ້ຳເມືອງນ້ຳມັນ 1 ລ້ານກີບ ກະຂໍຂອບຄຸນຂອບຄຸນທາງແມ່ຫຼາຍໆ ແລ້ວກະຍັງ 2 ລ້ານ ແຕ່ວ່າພໍມາຫັກຄ່າ 3,500,000 ກັບ 20 ພັນນີ້ຍັງຢູ່ໃນປະມານ 2 ລ້ານກັບເທົ່າໃດພີ່ນ້ອງ ເບິ່ງກ່ອນເດີ ໂອ້ຍເນາະ ຍັງຢູ່ 2,780,000 ບໍ່ພີ່ນ້ອງເອີຍ ໜ້າຈະແມ່ນມັ້ງເນາະ ແມ່ນແລ້ວ ແມ່ນແລ້ວພີ່ນ້ອງ 2,780,000 ຍັງ 2,780,000 ເດີແມ່ເດີເນາະ ເງິນທີ່ຢູ່ນຳລູກປັດຈຸບັນນີ້ ພຸ້ນແຫຼະ ຄຳວ່າອັນໃດ ພໍອັນໃດກະບໍ່ຈິດຊິຊື້ໂຕນັ້ນມາໃສ່ເນາະ ມີຫຍັງນຳແດ່ກະໄດ້ຫັ້ນນະ ກະດຽວຊິໄປຫາທາງນ້ອງຈຸທອງກ່ອນ ຮູ້ສຶກວ່າເພິ່ນມີຂ່າວດີເດ້ນີ້ພີ່ນ້ອງເອີຍເນາະ ມີຂ່າວດີເພີ່ມເຕີມວ່າຊັ້ນ ທັກມາຫາບໍ່ຈິດຢູ່ເນາະ ອ້າຍຈິດເອີຍວ່າຊັ້ນ ມີແມ່ເພິ່ນຊົດຊ່ວຍໃນເລື່ອງບ້ານນ້ອງເສືອທອງວ່າຊັ້ນ ອ້າຍຄິດເຫັນວ່າຈັ່ງໃດວ່າຊັ້ນນະ ບອກກັບແມ່ເພິ່ນແດ່ເດີວ່າຊັ້ນ ກະສຳລັບບໍ່ຈິດເອງກໍໄດ້ບອກວ່າ ໂອ້ຍ ວ່າຊັ້ນ ດີແລ້ວ ດີແລ້ວວ່າຊັ້ນ ມີຜູ້ຊົດຊ່ວຍເຂົ້າມາເພີ່ມວ່າຊັ້ນຫັ້ນນະ ເພາະວ່າຄົນລະທ່ານເດ້ພີ່ນ້ອງເນາະ ເຮັດເຮືອນນ້ອງເສືອທອງນີ້ ກໍ່ອອກມານີ້ຄົນລະທ່ານ ແມ່ອ້ອຍ ເພິ່ນເສີມມານຳດັງວ່າຊັ້ນ ບອກທາງແມ່ເພິ່ນແດ່ເດີວ່າຊັ້ນ ທາງບໍ່ຈິດວ່າ ໂອ້ ດີແລ້ວ ດີແລ້ວເນາະ ຊົດຊ່ວຍກັນຄົນລະໄມ້ຄົນລະມືວ່າຊັ້ນ ຜູ້ໜຶ່ງເຮັດອັນໜຶ່ງ ຜູ້ໜຶ່ງເຮັດອັນໜຶ່ງ ບັດໄດ້ຫຼາຍ ໄດ້ຄົນລະແບບວ່າຊັ້ນຫັ້ນນະ ພີ່ນ້ອງເອີຍ. ເອົາ ຈັ່ງໃດກໍຂອບບຸນຂອບຄຸນເນາະ ທາງແມ່ອ້ອຍພ້ອມ ແລ້ວກະແມ່ເນາະ ທີ່ຊົດຊ່ວຍນ້ອງໆເພິ່ນມາຕະຫຼອດມາ ແລ້ວກະມອບໝາຍງານໃຫ້ບໍ່ຈິດເອງເນາະ ມາເປັນສະພານບຸນໃຫ້ ບໍ່ຈິດເອງກໍດີໃຈທີ່ວ່າມີແນວເຮັດແນວທຳຄືກັນເນາະ. ໄປພີ່ນ້ອງເອີຍເນາະ ເວົ້າແລ້ວກໍໄດ້ ຮ້ອນ ຮ້ອນຫຼາຍພີ່ນ້ອງເນາະ ຮ້ອນແທ້ຮ້ອນວ່າ ໂອ້ຍ ໃສ່ໝວກກ່ອນ ຮ້ອນອີ່ຫຼີເດ້ພີ່ນ້ອງເອີຍ ເພາະວ່າຮອດຍາມນີ້ແຫຼະ ມັນຮ້ອນແນ່ນອນເນາະ. ໄປພີ່ນ້ອງເອີຍ ໄປເບິ່ງໄປຊົມນຳກັນ. ຖືວ່າມາຈອດໄວ້ເຮືອນນ້ອງຈ້ອຍພີ່ນ້ອງເນາະ ເພາະວ່າທາງບໍ່ຈິດນີ້ມັນແດດເດ້ ມັນມີບ່ອນຈອດ ນີ້ເດ້ ສີນີ້ເດ້ພີ່ນ້ອງເນາະ ເປັນສີຮອງພື້ນນຳແດ່ ສີທາງໃນເປັນສີຂາວ ຈິດວ່າເອົາສີຄອນບູລີວ່າຊັ້ນຫັ້ນນະພີ່ນ້ອງເອີຍເນາະ. ມາລຸ້ນເບິ່ງໄປນຳກັນວ່າຊິອອກມາເປັນແນວໃດ FC ກໍລໍລຸ້ນລໍຊົມເບິ່ງໄປນຳກັນເດີເນາະ. ເຮືອນນ້ອງໆເພິ່ນ ຖືວ່າໂອເຄໄດ້ລະເນາະ ມີຊຸງມີສີແລ້ວຫັ້ນນະ. ເປັນຫຍັງບໍ່ຊົງ ມາແຕ່ໃສ? ຫາເລາະຈັກຈັ່ນຢູ່ບໍ່? ມີບໍ່ຈັກຈັ່ນ? ຄືສຽງຈັກຈັ່ນ ໂອ້ ຄັກແນ່ດີພີ່ນ້ອງເອີຍເນາະ. ແນ່ດີ ຈັ່ງໃດນີ້? ນ້ຳຫຍັງ? ນ້ຳກິນບໍ່? ໂດຍ ເອົາ ໃຫ້ຕຸກ ໂດຍ ສະບາຍດີ. ໄປເອົາມາຊິເລີຍບໍ່? ໂດຍ ໄປເອົາມາ ໄປໃຫ້ໃສ່ຖັງໃຫຍ່. ໂດຍ ແກ່ມາແຕ່ໂຮງງານພຸ້ນແຫຼະ. ໂອ້ ໄດ້ມາໃຫ້ໃສ່ຖັງນ້ອຍບັດນີ້. ເອົາໃຫ້ໃສ່ຕຸກນີ້ແລ້ວກໍ ໂອ້ ມັນຮ້ອນເດ້. ຮ້ອນເນາະ ຕ້ອງກິນນ້ຳເຢັນຕະຫຼອດເດ້. ຕ້ອງແຊ່ຕູ້ເຢັນເດ້ຊ່ວງນີ້. ໂດຍ ມັນຮ້ອນແຮງພີ່ນ້ອງເອີຍ. ນ້ຳເຢັນຍັງບໍ່ຂາດເລີຍ. ໂອ້ ຕ້ອງເພີ່ມນ້ຳເຢັນຕະຫຼອດ. ຕ້ອງໃຫ້ ເພື່ອໃຫ້ບໍ່ທັນ. ແມ່ນໆໆ ເອົາມາພີ້ກ່ອນເດີ ຮ້ອນໄດ໋. ໂອ້ ຖືກແທ້ພີ່ນ້ອງ ໂອ້ຍ ເຮັດຢູ່ບໍ່ມື້ນີ້? ໄດ້ເຮັດຢູ່ບໍ່ມື້ນີ້? ໄດ້ເຮັດຢູ່ ໄດ້ເຮັດຢູ່ເນາະ. ໂອ້ ເອົາ ສະບາຍດີ ສະບາຍດີ. ຕ້ອງໄດ້ນັ່ງແຍງຊິໄດ້ນີ້ເນາະ. ໂດຍ ອໍ ໂຕ ມັນຮ້ອນ. ເຮັດໄດ້ຈັກມື້ແລ້ວນ້ອງນີ້? ຕົວນີ້ບໍ່? ໂດຍ ໄດ້ປະມານສອງມື້ແລ້ວ. ສອງມື້ແລ້ວແມ່ນບໍ່ນີ້? ໂດຍ ໂອ້ ກໍມີບ່ອນນັ່ງແລ້ວພີ່ນ້ອງເອີຍເນາະ. ໄດ້ບ່ອນນຸ່ງບ່ອນນັ່ງແລ້ວອັນນີ້. ເປັນຈັ່ງໃດ ເທແລ້ວລະບໍ່? ເທທີ່ວ່າອ້າຍບອກນະ ເທແລ້ວ. ໂດຍ ແລ້ວແລ້ວ. ໂອ້ ໄປຊະປະ ພາອັນນ່າແມ່ເພິ່ນໄປເບິ່ງແດ່ ພາ FC ໄປເບິ່ງແດ່ເນາະ. ເດີ ເລື່ອງແຮ່ຢ່າງລະເຄິ່ງມື້ນັ້ນເປັນຈັ່ງໃດ? ເບິດ ເບິດເລີຍແມ່ນບໍ່? ໂດຍ ພໍດີພໍ. ໂອ້ ອັນນີ້ເອົາມາໃໝ່ບໍ່ນີ້? ແມ່ນ. ໂອ້ໂຫ ໂຕທີ່ວ່າອ້າຍສັ່ງມາຕອນນັ້ນນະ ພໍດີ ພໍດີເລີຍລະຫວາ? ໂດຍ ພໍດີເນາະ. ໂອ້ ນີ້ເດ້ ອັນນີ້ຄືສັ່ງມາໃໝ່ຄົນລະກ່ອງເລີຍບໍ່ນີ້? ຄົນລະກ່ອງເລີຍ. ພີ່ນ້ອງ ໂອ້ ສວຍງາມ ສວຍງາມ ພີ່ນ້ອງເອີຍເນາະ ຄັກກະດີ ຄັກແທ້ດີ. ອອກມາຊີ້ເລີຍແມ່ນບໍ່? ໂດຍ ໂອ້ ມາ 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 ຍ່າງອອກມາ. ແລະ ເປັນຈັ່ງໃດໃນເລື່ອງປູນເຮົາ? ປູນອ້າຍສັ່ງມາຕອນນະ ພໍດີເບິດເລີຍ ເບິດຄືກັນ. ໂດຍ ພໍດີພໍເລີຍ. ອັນນີ້ມາໃໝ່. ແມ່ນ. ມາໃໝ່ນີ້ຄືຊິມາເທໃສ່ຕົວນີ້ບໍ່? ໂດຍ. ໂອ້ ໂອເຄແລ້ວຊະພີ່ນ້ອງເອີຍເນາະ ເຂົ້າທ່າຢູ່ ເຂົ້າທ່າຢູ່. ຫຍັບເຂົ້າມາ ຢ່າມາຮ້ອນດອກ. ອໍ ເພິ່ນທັງເວົ້າກັບທາງແມ່ເພິ່ນ ເພິ່ນຊິເທນີ້ໃຫ້ບໍ່? ໂດຍ. ໂອ້ ເອົາໆໆໆ ຊັ້ນພີ່ນ້ອງເອີຍ ຄັກແລ້ວຊັ້ນ. ອໍ ນີ້ເດ້ ອໍ ໂທ້ ບໍ່ຄິດບໍ່ຝັນວ່າຊິຮ້ອນຂະໜາດນີ້ພີ່ນ້ອງເອີຍ. ແມ່ນ. ໄປໆ ຍ່າງເລາະ ຄ່ອຍຍ່າງເລາະ. ໂດຍ. ນີ້ເດ້ພີ່ນ້ອງ ຄັກເນາະ ຄັກໆໆ. ອໍ ສະເພາະດອກຊະເນາະ ວ່າເພິ່ນຢາກເທອັນນ່າໄປທາງຫຼັງກ່ອນ ວ່າຊັ້ນ ທາງໜ້າເພິ່ນມີຂ່າວດີເນາະ ອັນນີ້ເນາະ. ໂດຍ. ມາພີ້ພີ່ນ້ອງເອີຍ. ໂອ້ ນີ້ເດ້ ໂຊນຂ້າງ ໂຊນຂ້າງດັງເນາະ ໂຊນຂ້າງດັງກໍຈະເປັນນີ້ ເປັນໃດ ອອກແລ້ວ ແລ້ວແຕ່ເຫິງໄດ໋ນີ້. ອອກໄດ້ບໍ່ໂຕນີ້ ເຮັດໄດ້ນີ້? ແມ່ນ ຕ້ອງຫັກໂລດແຫຼະເນາະ. ຕ້ອງໃຊ້ພ້າເດ້ນ້ອງ ໄດ້ບໍ່? ນີ້ ເອົາເພິ່ນນີ້ ມາລົງເຕະນອກຫັ້ນນະ. ເຂົ້າທ່າ ເຂົ້າທ່າ ແດດຮ້ອນຄັກ. ຮອດປະມານນັ້ນແຫຼະ. ໂອ້ ຮອດປະມານນີ້ແລ້ວເນາະ. ໂດຍ. ໂອເຄຢູ່ເດ້ ມັນພໍດີເລີຍ ຍັງດີທີ່ມັນພໍເນາະ. ໂດຍ. ເທແລ້ວກໍພໍດີຄ່ຳ ເທແລ້ວພໍດີຄ່ຳເລີຍ. ປະໄວ້ກໍມີໝູ ໄດ້ແລ້ວ ເອົາແລ້ວ ໄດ້ແນ່ດຳຕົວ ໄດ້ເລີຍບໍ່? ແບ້ຕົວອ້າຍຊື້ມາກໍໄດ້ແລ້ວ ແຕ່ມັນຕາຍ. ອ້າວ ເຮີ້ຍ ມັນຫຼອດແຮງນີ້ອ້າຍ ສ່ຳແຂນນີ້ແຫຼະ. ບໍ່ຢູ່ເນາະ. ມັນບໍ່ຢູ່ ມັນເນາະ ມັນເກີດກ່ອນກຳນົດມັນ ມັນໂຕນ້ອຍໆ. ຈັກໂຕແລ້ວແບ້ປັດຈຸບັນນີ້? ກໍຄືເກົ່າລະ ມັນຫາກໍໄດ້ລູກ ຫາກໍໄດ້ລູກເນາະ ບັດນີ້ເນາະ. ຫາກໍໄດ້ ຕົວດຽວບໍ່ນະ? ຕົວດຽວຕົວນີ້. ໂອ້ຍເນາະ ຍັງບໍ່ທັນໄດ້ປ່ອຍ. ຫົວສາວບໍ່ຕອນນັ້ນ ຫຼືວ່າຈັ່ງໃດ? ກໍບໍ່ໄດ້ຫົວສາວແລ້ວ. ຕົວດຽວແທ້ເນາະ. ໂດຍ. ໄດ້ຕົວດຽວແທ້ ກໍງາມຢູ່ເດ້ລະ ພີ່ນ້ອງເອີຍເນາະ. ແມ່ຕົວອ້າຍຊື້ມາຕົວນັ້ນ ຕົວດຳນີ້ບໍ່? ແມ່ນໆໆ ຕົວດຳເດ້ ຕົວດຳເດ້. ໄດ້ລູກແລ້ວຕາຍ. ນ້ອຍ ລູກມັນຫຼອດນະ ມັນນ້ອຍ ມັນນ້ອຍເນາະ. ມັນຫຼອດ ມັນຈົນບໍ່ມີແຮງຍ່າງ. ບໍ່ລຸກບໍ່ໄດ້. ເອົາໆ ຢ່າດອກ ຢ່າດອກເນາະ ໃຫ້ຈະໄດ້ຄ່ອຍລ້ຽງໄປແຫຼະ. ໄປ ເຮົາໄປເອົາຂອງນັ້ນໂລດອ້າຍໄປ. ມີຂອງໂລດແຫຼະນີ້. ໂອ້ ມັນງາມໂພດໄດ໋ບັດນີ້. ແຕ່ວ່າໃນເລື່ອງສັງກະສີເປັນຈັ່ງໃດໂຕນີ້? ນີ້ຫວາ? ມີແລ້ວ ມີແລ້ວ. ໂອ້ ແຕ່ກໍຍັງທັນໄປເອົາ. ມີ ເພາະວ່າທາງພໍ່ເພິ່ນຍັງໄປອັນມື້ບຸນນຳເພິ່ນຢູ່. ຍັງມີບຸນອີກບໍ່ຍາມນີ້? ບຸນທາງບ້ານນາເກັງພຸ້ນແຫຼະ. ມັນມີປູນບັ້ງໄຟໄດ້ມື້ນີ້. ເອົາລະ ບໍ່ຂຶ້ນໄປເບິ່ງ ໄປຕູດເປັນຫຍັງເຮີ້ຍ? ໄຟບໍ່? ໄປຕູດພຸ້ນໄປເນາະ. ແຫ່ບຸນມື້ນີ້ເລີຍແມ່ນບໍ່? ແມ່ນ. ໂດຍ ແຫ່ຈູດບັ້ງໄຟມື້ນີ້ເລີຍ. ບ້ານໃດ? ບ້ານນາເກັງ. ໂອ້ ບ້ານນາເກັງ. ບ້ານປະສົງ. ໂອ້ ບ້ານປະສົງເພິ່ນ. ໂອ້ ຄື ໂອ້ຍເນາະ ຕ້ອງມີນ້ຳໜອງຄັກໆດອກ ໜອງຂີ້ຕົມ ພີ່ນ້ອງເອີຍເນາະ. ແບບນີ້ມັນເຢັນຢູ່ດອກ. ໂອ້ໂຫ ຢ້ານບໍ່ມີດອກ. ແຮມຄັກອີ່ຫຼີພີ່ນ້ອງເອີຍ. ນີ້ໆໆໆ ນ້ອງເສືອທອງ ຊະດະດັນ ຊັນຊັນ ຈັ່ງໃດ ວັນນີ້ໄດ້ແລ້ວໄດ ມັນກໍອ່ຽມໂລດເດ້ບັດນີ້ເນາະ. ໄດ້ແລ້ວໄດ ນ້ອງເສືອທອງ. ໃໝ່ເຮືອນເດ້ເນາະບັດນີ້ເນາະ ເຮືອນເຮົາເນາະ. ເຮືອນເຮົາໃໝ່ເຮືອນເດ້ບັດນີ້ກໍໄດ້. ເອົາ ຝາທ້າຍລົງເດ້ນ້ອງ. ຈາກເກົ່າໄດ້ໃໝ່ຄືກັນເດ້. ນຸ່ງເສື້ອໃຫ້ເຮືອນກ່ອນໄດ໋ພີ່ນ້ອງເອີຍ ບາດນີ້ໄດ໋. ອ້າຍບອກວ່າເປັນສີຄົນບໍ່ດີວ່າ ອ້າຍບອກເພິ່ນນະ. ໂດຍ. ແຕ່ວ່າກໍພັງເບິ່ງວ່າທາອອກມາມັນຊິເປັນແນວໃດເນາະ. ໂດຍ. ເອົາ ແນວໃດກໍງາມເນາະ. ໂດຍ. ມາ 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 ຕຽມພ້ອມ ໄປຂຶ້ນເລີຍ. ໜັກເລີຍ ເຮັດແນວໃດນີ້ ຊິເອົາໄປໄດ້ຢູ່ບໍ່? ຕ້ອງເອີ້ນມາສົ່ງ ມາສົ່ງ ຕ້ອງມາສົ່ງບໍ່? ມາສົ່ງ ເອົາດີແດ່ ມາຊ່ອຍກັນ. ໜັກເດ້ ໜັກບໍ່? ໜັກໄດ໋. ເຮົາຕ້ອງມີລໍ້ບໍ່? ເອົາລໍ້ກໍໄດ້. ບອກລາວເອົາລໍ້ມາເດີ. ໄປເອົາລໍ້ມາເດີ ອັນໜຶ່ງ ຄັນໜຶ່ງ. ຄັນໜຶ່ງ ຄັນໜຶ່ງ ມັນໜັກເດ້ນີ້ເຮີ້ຍ. ເຂົາມີສອງຄັນກໍມາເບິ່ງໂລດ. ສີຮອງພື້ນອ້າຍເອົາສອງ ຖືກຢູ່ບໍ່? ຄັນບໍ່ຖືກຢູ່ວ່າໄປປ່ຽນເອົາສີວ່າ. ສີຮອງພື້ນ. ແມ່ນ. ກໍຖືກຢູ່ດອກເນາະ. ຢ້ານວ່າ ຢ້ານວ່າ ຢ້ານວ່າເນາະ ຄັນມັນພໍຢູ່มั้ງເນາະ ສອງ. ຄຳຖັງດຽວຢ້ານບໍ່ພໍບໍ່? ໂດຍ. ຖັງດຽວນີ້ຈັ່ງໃດກໍບໍ່ພໍແນ່. ອໍ ໂອເຄຊະ. ນີ້ຢາກຄືໆຢູ່. ມາຖືກຢູ່ຊັ້ນເນາະ. ທາງຂຶ້ນ. ແມ່ນໆ ຕົວນີ້ແມ່ນບໍ່? ແມ່ນບໍ່? ໜ້າຈະແມ່ນມັ້ງເຮີ້ຍເນາະ. ຄື 09 ຢູ່ 09. ແມ່ນໆ. ບໍ່ແມ່ນໄດ໋ນີ້. ບໍ່ແມ່ນເລີຍ ສີແທ້ເລີຍ. 409 ມັນເປັນສີນັ້ນເນາະ ສີຄົນບໍ່ດີ. ສະຕິກເກີຕິດຢູ່ມັ້ງ ບໍ່ໄດ້ເບິ່ງເດ້. ອ້າຍບອກເຂົາເຈົ້າເດ້ ເຂົາເຈົ້າເອົາມາໃຫ້. ແມ່ນບໍ່? ຕາມນັ້ນເລີຍວ່າຊັ້ນ. ແລ້ວມັນເປັນສີແບບນີ້ໄດ້ຊະ? ຕົວນີ້ມັນຂຽວຂຶ້ນເນາະ. ນີ້. ແມ່ນບໍ່? ຕົວນີ້ ຕົວນີ້. ຕົວນັ້ນກັບສີນີ້ເນາະ. ສີຄວັນບໍ່ດີເລີຍ. ບໍ່ດີ ຕົວນີ້ເປັນສີຂາວເນາະ. ໂດຍ. ລອງເບິ່ງ ລອງເບິ່ງ ສີຂາວທັງ ຂ້າງໃນບໍ່? ຂ້າງໃນເດີ ຂ້າງໃນເດີ. ໂອ້ ພາຍໃນເດ້ ສຳລັບພາຍໃນນີ້ເດ້. ໂດຍ. ສີນ້ຳ ສີຂາວ ແມ່ນໆໆ ສີຂາວ. ທາເບິ່ງກ່ອນ ເນາະ ທາເບິ່ງກ່ອນ ທາເບິ່ງກ່ອນ. ໂດຍ. ແນວໃດກໍຕາມແຕ່ ໄດ້ຍ້ອມແລ້ວບັດນີ້. ໄປ ເຂົ້າສົງ ການແລ້ວບາດ ເຂົ້າສົງການ. ໃກ້ແລ້ວເດ້. ເບິ່ງຫັ້ນແຫຼະ ຄຳວ່າເງິນໄມ້ຍັງ 1,700,000 ແລະ ອ້າຍຊິເບິ່ງເລື່ອງປະຕູເດີ. ໂດຍ. ວ່າມັນຊິພໍບໍ່ນະ 1,700,000 ນີ້ຫັ້ນນະ. ກະລໍເບິ່ງລໍຊົມໄປ. ໄດ້ບໍ່? ຫິ້ວໄປເບື້ອງດຽວບໍ່ໄດ້ບໍ່? ບໍ່ໄດ້ເນາະ ບໍ່ໄດ້ເນາະ ບໍ່ໄດ້ກະທາຊະເຮົາ. ເອົາໄປສອງຖັງບໍ່? ບໍ່ໄດ້ເນາະ. ນ້ອງວ່າປະມານຈັກ ນ້ຳໜັກມັນເທົ່າໃດນີ້? ຈັກໂລນີ້? ຮອດບໍ່ 50? ສ່ຳບໍ່ປູນສອບໜຶ່ງ? ໜ້າຈະບໍ່ຮອດ. ບໍ່ຮອດບໍ່? ປະມານ ນີ້ 40. ປະມານ 40 ເນາະ ປະມານນັ້ນ ປະມານນັ້ນ. 40 ບໍ່ເຈົ້ານະ? 40 ປາຍໂລ. ເອົາ ດຽວກໍຂຶ້ນ. ຕະກີ້ກໍຍັງ 40 ປາຍຄືກັນ ທາງອ້າຍເອງກໍໄດ້ ບັດກິນໄປກິນມາ ຮອດ 50 ແລ້ວ. 50 ແລ້ວ. ຮອດ 50 ແລ້ວ. ໂອ້ ໂຊກດີ. ໂຊກດີ. ກໍຍັງຈ່ອຍຄືເກົ່າຢູ່ ຫາກຢ່າມັນຂຶ້ນເດ້. ຕະກີ້ 48 47 ເຖິງທີ່ກໍເລີຍ ປະມານນີ້ ປະມານ 46 45 46. ເອົາ ແລ້ວໄດ້ລູກໄດ້ເມຍກໍນ້ຳໜັກຂຶ້ນອີກແລ້ວ. ຈະໄດ້ວ່າສົງເນາະ ໄດ້ລູກໄດ້ເມຍເປັນຈັ່ງໃດ? ຈ່ອຍຂຶ້ນຫຼືວ່າຈ່ອຍ ອ້ວນຂຶ້ນຫຼືວ່າຈ່ອຍລົງ? ຈັງຫວະ ປົກກະຕິ. ປົກກະຕິບໍ່? ພາກັນເວົ້າເລື່ອງນ້ຳໜັກນະກີ້ນີ້. ໄດ້ສີ່ຖັງພີ່ນ້ອງເອີຍເນາະ. ໄປໃຫ້ເບິ່ງລາຄາ ລາຄາອ້າຍເວົ້ານຳທາງແມ່ເພິ່ນປະມານ 1,300 ແລ້ວມັນຂຶ້ນ 1,500 ເວີຍ. ແພງ. 1,400 ເນາະ 1,400 ນີ້ 1,400 1,400 ປະມານ 1,400 ນີ້ແຫຼະ. ແພງໃນຊຸມື້ນີ້. ແພງ ໂອ້ຍວ່າ ເອົ້າ ວ່າມັນກໍຄົນລະແບບແລ້ວນີ້ວ່າ ກໍໄດ້ ເອົ້າ ຍັງໂຊກດີທີ່ວ່າເງິນໂຕທາງແມ່ລາວຢູ່ນຳອ້າຍນະ. ໂດຍ. ໄດ້ຕົກອອກໄປເລີຍ. ໄປ ໄປ ໄປ. ບໍ່ອັດກໍໄດ້ ອ້າຍອັດເອງ. ໂອເຄ ເອົາເບິ່ງຫຼັງຄາແລ້ວ ແລ້ວກໍທາ ເນາະ. ທາສີຕໍ່ເລີຍ. ທາສີຕໍ່ເລີຍ ກໍທາ ແລ້ວກໍເທພື້ນ ແລ້ວກໍຜັດກັນທາສີ ເນາະ. ຈັ່ງບໍ່ກະເດັນໃສ່ສີເຮົາ. ແມ່ນໆໆ ມັນຕ້ອງແນວນັ້ນໂລດໃດ໋. ຄັກແນ່ແລ້ວພີ່ນ້ອງເອີຍ ບາດນີ້. ຮອດ 20 ລິດຄືວ່າໜັກແທ້. ບໍ່ຮອດ 20 ລິດ 18 ລິດ ບໍ່? 18 ໂລບໍ່? 18 ລິດ. ເອົາ 18 ລິດ. ໃຊ່ ນີ້ໆ ປະມານ 18 ລິດ. ຄືໜັກກວ່ານ້ຳບໍ່? ຈັກວ່າໜັກເດ້. ໜັກກວ່າ. ອັນນີ້ເທົ່າໃດນີ້? ໜັກກວ່າເດ້. 20 ບໍ່? ໜັກກວ່ານ້ຳເດ້. ໜັກກວ່ານ້ຳ. ເບິ່ງ ຕົວນີ້ 20 ນະ ບໍ່ປານໃດ. ເບົາ ຕົວນີ້ມັນໜັກ. ໜັກຈົມ. 18 ລິດ ບໍ່ຮອດ 20 ມັນໜັກ. ໂອ້ ມັນໜັກຈົມໄດ໋ເນາະ. ມັນກໍຊິເປັນແບບຄືປູນຫັ້ນນະເນາະ ປູນ. ໂດຍ. 50 ອັນນ່າ ໂລເນາະ ປູນເນາະ. ໂດຍ. ເກືອບຈັກຊ້ຳພຸ້ນ. ແມ່ນ. ບໍ່ຊ້ຳກະ ບັດຄົນບັດ 50 ໂລຄືບໍ່ໄດ້ໜັກປານໃດເນາະ. ເຮົາຍໍໄດ້. ແມ່ນ. ຕ້ອງເວົ້າດອກເລື່ອງນີ້ເນາະ ເພິ່ນບໍ່ຈັກນຳດອກ ເພິ່ນບໍ່ເຄີຍຍໍ. ເຂົ້າທ່າ ເຂົ້າທ່າ ພີ່ນ້ອງເອີຍ ໄດ້ເລື່ອງຢູ່. ໄດ້ແລ້ວ ກະມີແຕ່ວ່າເຮົາຍ້ອມເບິ່ງເນາະ. ໂດຍ. ເຮົາຍ້ອມເບິ່ງວ່າມັນຊິເປັນຈັ່ງໃດ ມັນບໍ່ພໍແບບໃດວ່າຊັ້ນຫັ້ນນະ. ໂດຍ. ອັນໃດບໍ່ພໍກະດຽວຟັງເບິ່ງເງິນນີ້ແຫຼະວ່າມັນຊິຈັ່ງໃດ. ຄັນວ່າເດົາໆນີ້ ເຈົ້າວ່າອັນໃດຊິບໍ່ພໍ? ພາຍໃນ. ພາຍໃນບໍ່? ເພາະວ່າພາຍໃນນີ້ມັນຊິ ມີຫຼາຍຝາເນາະ. ໂດຍ ຖ້າສອງຖັງນີ້ຊິໂອເຄ. ເອົາ ສາມີ ຊິແທ້ໄດ໋ ຊິແທ້ໄດ໋ເນາະ. ໂດຍ. ມີແຕ່ວ່າເບິ່ງໄປ ຄັນວ່າມັນບໍ່ພໍກະ ເບິ່ງກ່ອນ. ຕິດຕາມ ບອກ ຖ້າເບິ່ງ ຖ້າເບິ່ງ ໂດຍ ບໍ່ຍາກດອກ. ອັນນີ້ຄືເຮົາເດົາຊື່ເດ້ພີ່ນ້ອງເອີຍເນາະ ເດົາໆຊື່ເດ້ນີ້. ໂດຍ. ເອົາ ຖືວ່າມື້ນີ້ມີຫຍັງແດ່ ມື້ນີ້ຊິເຮັດຫຍັງແດ່ ຫຼືວ່າໂຈະກ່ອນບໍ່? ໂຈະກ່ອນມື້ນີ້ ໂຈະບໍ່? ໂດຍ. ເພາະວ່າຂັ້ນຕອນຕໍ່ໄປມັນມີແຕ່ເທພື້ນແມ່ນບໍ່? ໂດຍ. ເທພື້ນກັບມຸງຫຼັງຄາ. ໂດຍ. ມຸງຫຼັງຄານີ້ ສັງກະສີນີ້ຍັງບໍ່ໄດ້ໄປເອົາ. ໂດຍ. ສັງກະສີນີ້ຍັງບໍ່ທັນໄປເອົາພີ່ນ້ອງ. ໂຕເທພື້ນນີ້ກະພຸ້ນແຫຼະ ມື້ໃໝ່ກ່ອນ ມັນຮ້ອນເນາະ. ໂດຍ. ຮ້ອນເນາະ ຄົນດິນຄົນຫຍັງເຂົ້າມາ ຫາກໍກໍ່ແລ້ວເຊົ້ານີ້ນະ. ແມ່ນບໍ່? ກໍ່ແຕ່ເຊົ້າພຸ້ນແຫຼະ ຄັນມັນແດດມັນເຮັດບໍ່ໄດ້. ຊິເຮັດແນວໃດອັນນີ້ນະ ເອົາຂີ້ດິນບໍ່? ໂດຍ ເອົາຂີ້ດິນມາໃສ່ແລ້ວກໍ ບໍ່ແມ່ນວ່າຊິເທໂລດໄດ້ຕິ? ໂດຍ. ອໍ ຍັງສູງເຕີບເດ້ນ້ອງເອີຍເນາະ ບລັອກໜຶ່ງພຸ້ນໄດ໋ນີ້ເນາະ. 20 ບໍ່? ເບິ່ງຫານ້ອງໄປ ພາເລາະໄປ ພາໄປຕາກແດດນຳກັນ. ໂອ້ ເບິດຫຼາຍເຕີບຢູ່ນີ້ ຊິເອົາຢູ່ໃສນີ້? ດິນບໍ່? ແມ່ນ. ເກັບເທົ່ານີ້ລະ. ຂຸດບໍ່? ສວນເອົາແຖວຄັນນ້ອງສະຕົວເອງນີ້ແຫຼະ. ເພື່ອນ້ອງຫຼ້າກໍຂໍດິນເຂົາເຈົ້າມາໃສ່ນຳ ເບິ່ງເຂົາດຸດເຂົາໃໝ່. ກະວ່າຂຸດໄດ້ສະບາຍຢູ່ບໍ່? ກະໄດ້ສະບາຍຢູ່. ບໍ່ຄືປີກາຍນີ້ ປີກາຍເຮືອນນ້ອງຍັງວ່າມັນ ເຂົາເຈົ້າຈົກແລ້ວມັນຄຸຍເດ້. ໂດຍ. ອັນນີ້ຕ້ອງໄດ້ໃຊ້ຂຸດເດ້ໂຕນີ້. ເຮົາຂຸດ ເຮົາຂຸດນຳ ໄດ້ຢູ່ເນາະ ຂຸດນຳແດ່ເນາະ. ໂດຍ. ແລ້ວກໍຊິເອົາຂີ້ດິນ ເອົາໃສ່ຈັກໜ້ອຍ ແລ້ວກໍເທໃຫ້ມັນພຽງນີ້ເລີຍເນາະ. ໂດຍ. ເທໃຫ້ພຽງນີ້ເລີຍພີ່ນ້ອງເນາະ. ລະຫວ່າງເທພື້ນກັບມຸງຫຼັງຄາ ຊິເອົາຕົວໃດກ່ອນ? ວ່າຊິຫຼັງຄາໄດ້ກ່ອນ ມັນແຫບເນາະ. ໂດຍ. ໄປຊິໄປ ມັນແຫບ ມັນແຫບ. ຕ້ອງມຸງກ່ອນເນາະ. ແມ່ນໆ ຕ້ອງໄດ້ມຸງຫຼັງຄາກ່ອນເດ້ພີ່ນ້ອງເອີຍເນາະ. ມຸງຫຼັງຄາກ່ອນ ມັນແຫບ. ໂອ້ ພໍດີເປະເລີຍເນາະ ທັງປູນ ທັງອັນນ່າ ແຮ່ຊາຍ. ໂດຍ. ເຮົາຊິໄປນັ່ງຢູ່ໃສ? ພຸ້ນນະ ເຮີ້ຍ ໄປ ພໍໆ ມັນໃກ້ແດດ ມັນໃກ້ແດດ ໄປ. ແມ່ນໆໆ ທັງປູນ ທັງແຮ່ຊາຍ ພໍດີເປະ. ທາງນີ້ບັດພໍດີອັນນັ້ນເລີຍ. ນັ່ງພຸ້ນບໍ່ເຮີ້ຍ? ນີ້ແຫຼະ. ຮະ? ຢູ່ນີ້. ອັນນີ້ໂລດເນາະ. ໂອ້ຍ ບໍ່ປານໃດ ບໍ່ປານໃດເນາະ. ໄດ້ແຫຼະ ໄດ້ເລື່ອງແຫຼະ. ພໍດີຢືມຂາກ້ອງນ້ອງໄຊຫຼ້າ ເອົາໄປຖ່າຍຄລິບມື້ວານນີ້ ລືມ ເອົາເຂົ້າໄປໃນເຮືອນ ລືມອອກມາ. ເດີ ເອົາ ຖືວ່າທາງໜ້າກໍເກາະເນາະ. ໂດຍ. ສີກໍໄດ້ທາ ຕາກະໂລກໍໄດ້ປູເດ້ ພີ່ນ້ອງເອີຍ ເບິດເທົ່ານັ້ນແຫຼະບາດນີ້. ໂດຍ. ມີແຕ່ເບິ່ງໄປບາດນີ້ເນາະ ຫາໄດ້ຫາມີກໍເບິ່ງໄປວ່າຊິເອົາອີ່ຫຍັງມາເພີ່ມເນາະ. ໂດຍ. ມີແຕ່ເລື່ອງຟືນເລື່ອງໄຟຫັ້ນແຫຼະ ມີແຕ່ຄ່ອຍຫາເອົາເດີນ້ອງຖ້ວຍທອງເດີ. ໂດຍ. ຕອນນີ້ກໍເອົານຳນ້ອງໄຊຫຼ້າພໍໄດ້ແກ້ໄຂໄປກ່ອນວ່າຊັ້ນເນາະ. ໂດຍ. ພໍໄດ້ແກ້ໄຂໄປກ່ອນ ຖືວ່າໂອເຄຢູ່ໄດ໋ພີ່ນ້ອງເອີຍ ໄວຢູ່ເດ້ຖ້າເນາະ ເຮັດນີ້ໄວຢູ່. ໂດຍ. ເຫັນຢູ່ ເຫັນໃນຄລິບນ້ອງໆຢູ່ວ່າ ໂອ້ ວ່າຊັ້ນ ມີຜູ້ໃຫຍ່ເພິ່ນຊົດຊ່ວຍ. ໂດຍ. ນີ້ກໍດີໃຈ ດີໃຈຫັ້ນແຫຼະ ທາງແມ່ເພິ່ນກໍຄືຊິດີໃຈຢູ່ດອກ. ໂດຍ. ເພາະວ່າຄືວ່າແນ່ເນາະ ມີແຕ່ ວ່າແລ້ວກໍຫຼາຍຄົນດີຫັ້ນນະ. ໂດຍ. ຄຳວ່າເຮົາເວົ້າແບບພາສາບ້ານໆ ເຮົາກໍວ່າ ມັນກໍເບົາໄປອີກກັນເນາະ. ໂດຍ. ຄັນວ່າ ຊ່ອຍກັນເນາະ. ແມ່ນໆໆ ຄັນຜູ້ດຽວບັດໜັກເດ້ຫັ້ນນະ. ໂດຍ. ຄືເຮົາຮູ້ຫັ້ນແຫຼະພີ່ນ້ອງເອີຍ ຫຼາຍຄົນເຮັດແບບມັນແລ້ວໄວ ມັນພໍໄວ. ໂດຍ. ເອົາ ມີແຕ່ຊິແນວນັ້ນໄດ໋ນ້ອງຖ້ວຍທອງເອີຍເນາະ. ໂດຍ. ຂອບບຸນຂອບຄຸນທາງແມ່ເພິ່ນທີ່ເພິ່ນຊົດຊ່ວຍມາຕະຫຼອດເນາະ. ໂດຍ. ເພິ່ນກໍຄິດນຳອຳລຳອຳລຳຢູ່ໄດ໋. ໂດຍ. ເຮັດຕົວນີ້ໃຫ້ນ້ອງຖ້ວຍທອງແດ່ເດີ ວ່າຊັ້ນຫັ້ນນະ. ໂດຍ. ນີ້ຍັງບໍ່ທັນເຮັດ ມີແຕ່ພຸ້ນແຫຼະ ຊິເປັນຫຍັງກໍ ເປັນຈັ່ງໃດກໍລໍຖ້າທາງແມ່ເພິ່ນທັກມາບັດນີ້ເນາະ. ໂດຍ. ວ່າເປັນຈັ່ງໃດກໍໄດ້ ທາງແມ່ເພິ່ນກໍເບິ່ງຄລິບນີ້ແຫຼະ. ໂດຍ. ເອົ້າ ນ້ອງຖ້ວຍທອງ. ໂດຍ. ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີທີ່ຊົດຊ່ວຍເຫຼືອລູກໆມາຕະຫຼອດ ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ປາດຖະໜາສິ່ງໃດກໍຂໍໃຫ້ໄດ້ ໃຫ້ດັ່ງປາດຖະໜາ ແມ່ໃຫ້ລູກມາສ່ຳໃດ ກໍຂໍກັບໄປຫາແມ່ຮ້ອຍເທົ່າພັນເທົ່າເດີ ສາ ສາທຸ ສາທຸ ກະຂອບຄຸນ ຂອບຄຸນທາງບ່າວຈິດທີ່ມາເປັນສະພານບຸນໃຫ້ນ້ອງໆ ກໍຂໍໃຫ້ບ່າວຈິດຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ບ່າວຈິດທຳງານກິດຈະການໃດກໍຂໍໃຫ້ບ່າວຈິດເລີດເລີນໃນທີ່ການງານເດີ ສາ ສາທຸ ສາທຸ ພີ່ນ້ອງເອີຍ ຄືກັນ ຄືກັນ ເຊັ່ນດຽວກັນເນາະ ຂໍໃຫ້ມີຂ່າວດີ ມີແຕ່ສິ່ງດີໆເຂົ້າມາຄືກັນຫັ້ນແຫຼະ. ໂດຍ ນີ້ເດ້ພີ່ນ້ອງເອີຍເນາະ ບິນສີ່ຖັງມື້ນີ້ 3 ລ້ານ 5 ແສນ 3 ລ້ານ 5 ແສນ 20 ພັນ 20 ພັນກີບ ຖືວ່າເກັບໄວ້ເນາະ ເກັບໄວ້ເລີຍກໍໄດ້. ໂດຍ ອ້າຍເອົາເມືອກໍຈັກຊິເອົາເມືອແບບໃດ ໂຕເກົ່າກໍເອົາເມືອແຫຼະ ລາງເທື່ອລາງທີກໍດົງບ່ອນໄວ້ ຢາຍໄປ ລາງເທື່ອລາງທີກໍໄດ້. ໂດຍ ກໍເລີຍວ່າ ປະໄວ້ຫັ້ນແຫຼະ ໃຫ້ນ້ອງເສືອທອງຖືໄວ້ ເປັນຫຍັງດອກ ທັງຖ້າແມ່ລາວຊົດຊ່ວຍມາແລ້ວວ່າຊັ້ນນະ ເຮົາກໍໄດ້ຊີ້ແຈງໄປໃຫ້ກັບພີ່ກັບນ້ອງເບິ່ງເນາະ. ໂດຍ ໂດຍ ຄືກໍຊິປະມານນີ້ແຫຼະເນາະ. ໂດຍ ພັກຜ່ອນກ່ອນພີ່ນ້ອງເດີ ຈັກໜ່ອຍ ຮ້ອນແຮງອີ່ຫຼີ ໂທລະສັບກໍຊິວຸ່ນໆພຸ້ນແຫຼະເນາະ. ອຸ້ຍ ຂອງອ້າຍເຫັນບໍ່ ມັນຈະມີກ້ອງແດ່ ມັນຈົມນ້ຳ ພາກັນຈົມນ້ຳເດ້. ໂດຍ ຂີ່ເຮືອໄປຕອນໄປເມືອງເຟືອງນີ້. ໂດຍ ຕຳຕົ້ນໄມ້ປີ້ນ ບຸນຖ້າມັນບໍ່ຕາຍພີ່ນ້ອງເອີຍເນາະ. ໂດຍ ຈົມນ້ຳ ກັນນ້ຳ ແຄ່ແນ່ແຕ່ກັນນ້ຳແດ່ ແຕ່ວ່າມັນມີອາຍຊືດຢູ່ ເຂົ້າໄປໃນກ້ອງກໍໄດ້. ໂດຍ ສີ່ຫ້າມື້ພຸ້ນແຫຼະພີ່ນ້ອງເອີຍ ຈັ່ງຊິເຊົາ. ໂອເຄຊະເດີນ້ອງເດີ ຊິປະມານນີ້ແຫຼະ ຊິປະມານນີ້ແຫຼະ. ຂອບບຸນຂອບຄຸນທາງແມ່ຫຼາຍໆ ມອບໝາຍງານໃຫ້ກັບທາງລູກໆເນາະ ມີໄດ້ເຮັດໄດ້ທຳເນາະ. ໂດຍ ແລ້ວກໍທາງນ້ອງໆກໍມີຂ່າວດີໃນເລື່ອງເຮືອນເລື່ອງຊານ ທາງບ່າວຈິດເອງ ຜູ້ທີ່ວ່າຮັບໜ້າທີ່ເປັນສະພານບຸນກໍດີໃຈ ນ້ອງໆໄດ້ກໍດີໃຈນຳເນາະ. ມີແຕ່ຕັ້ງໃຈເຮັດວຽກເຮັດງານຫັ້ນແຫຼະ ທາງນ້ອງໆກໍໄດ້ເນາະ. ໂດຍ ໂອເຄ ເອົາມາ ສະບາຍດີ ຢູ່ດີມີແຮງເດີ ໂດຍ ສະບາຍດີ ຖ້າແມ່ພ້ອມ. ໂດຍ ໂດຍ.